ຂ້າພະເຈົ້າ ເກສອນ ແສງຍະວົງ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ຂໍອະນຸຍາດມີຄຳເຫັນຕໍ່ກັບການລາຍງານຂອງລັດຖະບານ. ບົນພື້ນຖານກໍເຫັນດີເປັນເອກະພາບຕໍ່ກັບຮ່າງບົດລາຍງານການພັດທະນາເສດຖະກິດສັງຄົມກາງສະໄໝ ແລ້ວກໍບົດປະຈຳປີ ແຜນງົບປະມານ ແລ້ວກໍທັງແຜນເງິນຕາ. ແຕ່ວ່າສິ່ງທີ່ຂ້າພະເຈົ້າຢາກຂໍແລກປ່ຽນຫັ້ນ ຂ້າພະເຈົ້າຢາກຂໍລົງເລິກບາງຈຸດຈັ່ງຊີ້ເນາະ. ຜ່ານການອ່ານ ບໍ່ວ່າຈະແມ່ນຢູ່ແຜນພັດທະນາເສດຖະກິດສັງຄົມ ຫຼືວ່າແມ່ນບົດສະຫຼຸບກາງສະໄໝຫັ້ນ ເປັນຕົ້ນແມ່ນວຽກງານການຄຸ້ມຄອງບໍລິຫານລັດເນາະ. ສຳລັບການປະກອບຄຳເຫັນຂອງຂ້າພະເຈົ້ານີ້ ກໍບົນພື້ນຖານກໍເຫັນດີນຳການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດທີ່ໄດ້ປະກອບມາແລ້ວ. ແຕ່ສິ່ງທີ່ຂ້າພະເຈົ້າຢາກລົງເລິກຫັ້ນ ຂ້າພະເຈົ້າຢາກລົງເລິກກ່ຽວກັບການຄຸ້ມຄອງ ແລະ ການບໍລິຫານລັດ. ເປັນຫຍັງຈຶ່ງຂ້າພະເຈົ້າຢາກລົງເລິກບັນຫານີ້? ເພາະວ່າເວົ້າເລື່ອງການຄຸ້ມຄອງ ແລະ ການບໍລິຫານລັດຫັ້ນ ເວົ້າເລື່ອງຄົນ. ຄັນຄົນໃນທີ່ນີ້ກໍໝາຍເຖິງພະນັກງານລັດຖະກອນ. ກໍຄືເຮົາຮັບຮູ້ນຳກັນວ່າ ລັດຖະກອນແມ່ນຜູ້ຕັດສິນຜົນໄດ້ຜົນເສຍຂອງການປະຕິວັດ. ຖ້າເປັນຈັ່ງຊັ້ນເນາະ ກໍຄືເອີ້ນວ່າການຈັດຕັ້ງປະຕິບັດນັບແຕ່ປະເທດຊາດເຮົາໄດ້ຮັບການປົດປ່ອຍ ຖືວ່າພັກເຮົາກໍມີແນວທາງທີ່ຖືກຕ້ອງສອດຄ່ອງ ແລ້ວກໍໄດ້ຫັນເອົາແນວທາງຫັ້ນມາເປັນລັດຖະທຳມະນູນ ເປັນລະບຽບກົດໝາຍ ກໍສອດຄ່ອງຖືກຕ້ອງ. ແຕ່ວ່າບັນຫາທີ່ມັນເກີດຂຶ້ນຢູ່ໃນປະເທດເຮົາໃນປັດຈຸບັນນີ້ເນາະ ບໍ່ວ່າຈະແມ່ນການອັດຕາເງິນເຟີ້ບໍ ເກີດມີເງິນກີບອ່ອນຄ່າ, ເກີດມີການສໍ້ລາດບັງຫຼວງ, ເກີດມີການຈັດເກັບລາຍຮັບບໍ່ເຂົ້າສູ່ງົບປະມານບໍ, ການຈັດເກັບລາຍຮັບຮົ່ວໄຫຼ ຫຼືວ່າການລົງທຶນມີມູນຄ່າສູງ, ຄຸນນະພາບຕ່ຳ, ບໍ່ມີປະສິດທິພາບ, ບໍ່ມີປະສິດທິຜົນ ຫຼືວ່າກໍ່ໃຫ້ເກີດມີຜົນເສຍຫາຍຕໍ່ປະເທດຊາດ. ຖືວ່າປະເທດຊາດເຮົາກໍບໍ່ໄດ້ຮັບການພັດທະນາເທົ່າທີ່ຄວນ. ນອກຈາກນັ້ນກໍເກີດມີໜີ້ສິນຄຸມເຄືອ. ມາຮອດປັດຈຸບັນນີ້ກໍຖືວ່າເຮົາກໍຍັງບໍ່ສາມາດແກ້ໄຂໄດ້ຂາດຕົວ. ທັງໝົດເຫຼົ່ານັ້ນ ຂ້າພະເຈົ້າຄິດວ່າລ້ວນມາຈາກຄົນ. ມາຈາກຄົນ ເປັນຕົ້ນກໍແມ່ນບັນດາເຈົ້າຂອງບັນດາກະຊວງ ລ້ວນແຕ່ການບໍ່ປະຕິບັດຕາມກົດໝາຍເນາະ. ເພາະວ່າບັນຫາທີ່ເກີດຂຶ້ນນີ້ ບໍ່ແມ່ນເກີດມາຈາກປະຊາຊົນ, ບໍ່ແມ່ນເກີດມາຈາກປະຊາຊົນ. ສະນັ້ນ ເພື່ອແກ້ໄຂບັນຫາດັ່ງກ່າວ ຂ້າພະເຈົ້າຄິດວ່າ ຢູ່ໃນວຽກງານຄຸ້ມຄອງບໍລິຫານລັດນີ້ນະ ຢາກໃຫ້ເລັງໃສ່ການປັບປຸງ ຫຼືວ່າການແກ້ໄຂບັນຫາຄົນນີ້ເປັນອັນດັບຕົ້ນຕໍ, ເປັນຕົ້ນແມ່ນການຫັນເຂົ້າສູ່ການຄຸ້ມຄອງລັດດ້ວຍກົດໝາຍຢ່າງແທ້ຈິງເນາະ. ຖ້າວ່າເຮົາບໍ່ແກ້ໄຂກົນໄກໂຕນີ້ໄດ້ຫັ້ນນະ ຂ້າພະເຈົ້າຄິດວ່າເປັນໄປໄດ້ຍາກ. ເພາະວ່າມາເບິ່ງການລະເມີດກົດໝາຍນີ້ ບໍ່ແມ່ນປະຊາຊົນເປັນຜູ້ລະເມີດ, ແຕ່ວ່າການທີ່ເຮົາຍົກບັນຫາຂຶ້ນມາກໍວ່າຍ້ອນບໍລິສັດຈັ່ງຊີ້ຈັ່ງຊັ້ນ, ແຕ່ວ່າຂ້າພະເຈົ້າຄິດວ່າບໍລິສັດມັນກໍບໍ່ແມ່ນຈະເປັນຜູ້ລະເມີດເອງ, ກໍລ້ວນແຕ່ແມ່ນ ເອີ້ນວ່າເຈົ້າຂອງກະຊວງທີ່ວ່າບັນດາໂຄງການຕ່າງໆຫັ້ນ ມີສ່ວນຮູ້ຮ່ວມຄິດນຳກັນ ເຂົາເຈົ້າຈຶ່ງລະເມີດໄດ້. ຖ້າວ່າມີແຕ່ບໍລິສັດລະເມີດເອງ ເປັນໄປບໍ່ໄດ້ ຂ້າພະເຈົ້າຄິດວ່າ. ນອກຈາກຈະຫັນການຄຸ້ມຄອງລັດເຂົ້າສູ່ກົດໝາຍແລ້ວ, ຂ້າພະເຈົ້າເຫັນດີສະໜັບສະໜູນທີ່ສຸດຕໍ່ຄຳຂວັນໃນການທີ່ເຮົານຳໃຊ້ເຂົ້າຈັດຕັ້ງປະຕິບັດ ເປັນຕົ້ນແມ່ນສອງວາລະແຫ່ງຊາດ. ຄຳຂວັນທີ່ວ່າເດັດຂາດ, ໂປ່ງໃສ ແລ້ວກໍມືອາຊີບ. ສະນັ້ນ ຄຳຂວັນດັ່ງກ່າວນີ້ ຫຼືວ່າຫຼັກການໂຕນີ້ຫັ້ນນະ ຂ້າພະເຈົ້າຄິດວ່າ ບໍ່ແມ່ນແຕ່ຈະເອົາໄປໝູນໃຊ້ໃນການຈັດຕັ້ງປະຕິບັດຢູ່ໃນວາລະແຫ່ງຊາດ, ເຮົາຄວນເອົາມາໝູນໃຊ້ເຂົ້າສູ່ໃນການຈັດຕັ້ງປະຕິບັດວຽກງານຕົວຈິງ ຫຼືວ່າຈະຕັ້ງເປັນສາຍາ ຫຼືວ່າເປັນຄຳຂວັນຂອງລັດຖະບານຊຸດນີ້ເລີຍ. ຂ້າພະເຈົ້າຄິດວ່າແຮ່ງເປັນການດີ ສົມທົບກັບການຄຸ້ມຄອງລັດດ້ວຍກົດໝາຍເນາະ. ແຕ່ວ່າມາເບິ່ງຫຼັກການໂຕນັ້ນຂຽນວ່າແມ່ນເດັດຂາດ, ໂປ່ງໃສ, ມືອາຊີບ, ແຕ່ມາເບິ່ງການຈັດຕັ້ງປະຕິບັດ ຄືເຮົາຮັບຮູ້ກໍຍັງຄືວ່າບໍ່ມີທ່າທີ່ວ່າເປັນຂະບວນຟົດຟື້ນ ຫຼືວ່າເປັນຍ້ອນເຮົາບໍ່ມີຄຳວ່າປະຕິບັດໃສ່ຕື່ມບໍ່? ຂ້າພະເຈົ້າຄິດວ່າເອົາຄຳວ່າປະຕິບັດເຂັ້ມ ເອີ້ນວ່າປະຕິບັດເດັດຂາດ, ໂປ່ງໃສ, ມືອາຊີບໃສ່ນີ້ ຂ້າພະເຈົ້າຄິດວ່າຄືຊິແຮ່ງຄັກກວ່າເກົ່າເນາະ. ແລ້ວຫັນເຂົ້າສູ່ການຈັດຕັ້ງປະຕິບັດ ທຸກວຽກງານເລີ່ມແຕ່ຂັ້ນສູນກາງຮອດຂັ້ນທ້ອງຖິ່ນ ໂດຍໃຫ້ປະຊາຊົນມີສ່ວນຮ່ວມ, ໃຫ້ປະຊາຊົນເປັນຫູເປັນຕາຊ່ວຍເນາະ. ສະນັ້ນຈຸດນີ້ຂ້າພະເຈົ້າຢາກໃຫ້ເບິ່ງຄືນກ່ຽວກັບວຽກງານການຄຸ້ມຄອງບໍລິຫານລັດນັ້ນ, ອັນນັ້ນຈຸດທີໜຶ່ງ. ຈຸດທີສອງນີ້ເວົ້າເລື່ອງການສົ່ງເສີມການຄ້າ, ການບໍລິການ ແລະ ການສົ່ງເສີມການຜະລິດ. ບັນດາ ສສ ຫຼາຍທ່ານກໍໄດ້ເວົ້າແລ້ວເນາະ. ມາເບິ່ງວຽກງານນີ້ຫັ້ນນະ ການສົ່ງເສີມຜູ້ປະກອບການຢູ່ພາຍໃນ ເປັນຕົ້ນແມ່ນພົນລະເມືອງລາວ ຢາກໃຫ້ເລັງໃສ່ການປູກຈິດສຳນຶກຄວາມເປັນແບບຢ່າງຂອງການນຳ ເລີ່ມແຕ່ຂັ້ນສູນກາງລົງຮອດຂັ້ນທ້ອງຖິ່ນນັ້ນແຫຼະ ເປັນຕົ້ນແມ່ນການຫັນຄ່ານິຍົມເນາະ ປັບຄ່ານິຍົມ ຄືເຮົາເວົ້າຫັ້ນແຫຼະ ຜ່ານມາເຮົານິຍົມໃຊ້ແຕ່ຂອງຕ່າງປະເທດ ມາຫັນນິຍົມ ມາປ່ຽນຄ່ານິຍົມໃຊ້ຂອງລາວ ຜະລິດຕະພັນຂອງລາວ ໃຊ້ເງິນກີບລາວ ເພື່ອວ່າຊຸກຍູ້ຜູ້ປະກອບການດັ່ງກ່າວໃຫ້ເຂົາເຈົ້າໄດ້ມີການຂະຫຍາຍຕົວ ແລ້ວກໍຢາກໃຫ້ເບິ່ງຄືນຕື່ມວ່າ ການຄ້າ ການບໍລິການ ແລະ ການລົງທຶນຢູ່ພາຍໃນເຮົານີ້ນະ ຂ້າພະເຈົ້າມາເບິ່ງແລ້ວນີ້ກໍແມ່ນຄວາມເປັນຈິງບໍ່? ບໍ່ແມ່ນຄວາມເປັນຈິງບໍ່? ລ້ວນແຕ່ແມ່ນຜູ້ປະກອບການຕ່າງປະເທດໝົດເນາະ. ຄັນຊັ້ນລະເຮັດແນວໃດແມ່ນພົນລະເມືອງລາວ ປະຊາຊົນລາວຊິມີຄວາມເຂັ້ມແຂງ? ນັບແຕ່ຮ້ານນ້ອຍໆຂຶ້ນໄປກໍແມ່ນຂອງຕ່າງປະເທດ. ສົມມຸດວ່າການຄ້າ ການບໍລິການກໍເຊັ່ນດຽວກັນ, ຫຼາຍທ່ານກໍໄດ້ເວົ້າແລ້ວ, ເວົ້າເລື່ອງການທ່ອງທ່ຽວ. ບໍລິສັດກໍຢູ່ຕ່າງປະເທດພຸ້ນ, ຜູ້ໃດຊິໄປຊິມາກໍມີແຕ່ໂອນເງິນໃຫ້ບໍລິສັດແລ້ວ ເຂົ້າມາປະເທດເຮົາກໍເຮົາເກັບໄດ້ຫຍັງແດ່? ຈຸດນີ້ກໍຢາກໃຫ້ເບິ່ງຄືນຕື່ມ, ຢາກໃຫ້ການສົ່ງເສີມການຄ້າ ການບໍລິການ ການສົ່ງເສີມການຜະລິດພາຍໃນ ຫຼັກໆກໍຢາກໃຫ້ເປັນຄົນລາວເຮົາ. ຄັນແມ່ນຄົນລາວເຮົາ 100% ເງິນທັງໝົດກໍແມ່ນຄົນລາວເຮົາໄດ້. ແຕ່ດຽວນີ້ນີ້ແມ່ນຄົນຕ່າງປະເທດໝົດທີ່ມາດຳເນີນກິດຈະການຢູ່ໃນປະເທດລາວ. ແຕ່ວ່າລາວເຮົາແມ່ນໄດ້ຫຍັງ? ໄດ້ແຕ່ການເກັບພາສີອາກອນຫຍັງຕ່າງໆ, ໄດ້ແຕ່ຈຳນວນ, ແຕ່ວ່າເງິນຕົວຈິງແມ່ນຕ່າງປະເທດເພິ່ນເປັນຜູ້ໄດ້ເນາະ. ອັນນີ້ຈຸດນີ້ກໍຢາກໃຫ້ເບິ່ງຄືນຕື່ມ. ແລະ ຈຸດທີສາມນີ້ເວົ້າເລື່ອງການສົ່ງເສີມການທ່ອງທ່ຽວ ຫຼືວ່າທີ່ປະເທດເຮົາຈະເປັນເຈົ້າພາບໃນການທ່ອງທ່ຽວໃນປີຜ່ານມານີ້ ກໍມີຫຼາຍບັນຫາ, ບັນດາທ່ານກໍໄດ້ເວົ້າແລ້ວ. ແຕ່ສິ່ງສຳຄັນຂ້າພະເຈົ້າຢາກໃຫ້ເບິ່ງຄືນຕື່ມ ເປັນຕົ້ນແມ່ນການປັບປຸງສະພາບແວດລ້ອມເນາະ, ເລື່ອງປ່າໄມ້ ເລື່ອງມົນລະພິດ ຫຼາຍຄົນກໍຮັບຮູ້ແລ້ວ. ແຕ່ບັນຫາຂີ້ເຫຍື້ອນີ້ນະເນາະ, ເຮົາລອງຂີ່ລົດເບິ່ງແມ້ ຕັ້ງແຕ່ເໜືອຮອດໃຕ້ ສອງຟາກທາງນີ້ແມ່ນຂາວສະ. ບັນຫານີ້ແມ່ນທຸກຄົນນີ້ເປັນເຈົ້າການ ແລ້ວກໍຊ່ວຍກັນໄດ້. ແຕ່ວ່າສິ່ງສຳຄັນແມ່ນເຮົາຄວນມີການປຸກລະດົມ ຫຼືວ່າໃຫ້ປະຊາຊົນມີສ່ວນຮ່ວມໃນການ ເອີ້ນວ່າປົກປັກຮັກສາສິ່ງແວດລ້ອມ, ນັບທັງການຕ້ອນຮັບຂັບສູ່ແຂກ ຫຼືວ່າການເປັນມິດຕໍ່ແຂກທີ່ຈະມາຢ້ຽມຢາມປະເທດເຮົາຫັ້ນເນາະ. ສ່ວນວ່າບັນຫາອື່ນກໍຍັງມີຢູ່, ແຕ່ວ່າຂ້າພະເຈົ້າຂໍສົ່ງເອກະສານ ອີງໃສ່ເວລາຂ້າພະເຈົ້າໝົດ. ຂໍຂອບໃຈທ່ານປະທານ.